ອ້າຍ ມາພໍ້ໃນບ້ານລະຕຶບຄລິບນີ້. ອັນນີ້ສາວໆກຳລັງເຮັດຫຍັງອັນນີ້? ກຳລັງກຽມຕົວ. ກຽມອີ່ຫຍັງເນາະບາດນີ້ ແບບນີ້? ໄປໄດ້ໄປ. ໃສ່ ສາລີຖາມພາສາຊົນເຜົ່າ ສາລີຜູ້ນີ້ບໍ່? ຕົວນີ້ນະ. ເຈົ້າສາວ ຜູ້ນີ້ຄືເຈົ້າສາວພີ່ນ້ອງ ຜູ້ປິ່ນຫຼັງໃສ່ນີ້. ເຈົ້າບ່າວນີ້ມາແລ້ວບໍ່? ເຈົ້າບ່າວນີ້ ຕອນນີ້ມາແລ້ວຍັງບໍ່? ອັນນີ້ອີກແບບໜຶ່ງຂອງຢູທູບນີ້ ເຂົາລົມວຽກກັນຢູ່ບາດນີ້. ເອົາ ຈຸດນີ້ ສາລີຍ່າງມາທາງນີ້ກ່ອນ. ສະບາຍດີພີ່ນ້ອງ ຢູ່ກັບສາລີອີກຄລິບໜຶ່ງ. ຈຸດນີ້ທີ່ສາລີຄລິບຫຼັງນະ ຢູ່ບ້ານພະລອງນະ ທີມງານກຳລັງຢູ່ໃນຂັ້ນຕອນແຕ່ງເມຍຢູ່. ອັນນີ້ມາຕໍ່ໃນບ້ານລະຕຶບບາດນີ້ ລະຕຶບເປັນເຂດເມືອງພີນ ຕາມທີ່ສາລີໄດ້ເອີ່ຍເວົ້າໃນຄລິບຫຼັງຫັ້ນລະ. ຈຸດນີ້ບໍ່ຫ່າງຈາກບ້ານສາລີປະມານ 3 ກິໂລ. ເຈົ້າບ່າວຢູ່ທີ່ບ້ານຫ້ວຍຈັງ ເຂດເມືອງເຊໂປນ ຫ້ວຍຈັງ ຊົນເຜົ່າບຣູທັງສອງຊົນເຜົ່າ ເຈົ້າບ່າວ ແລະ ເຈົ້າສາວ. ດຽວຊິອວຍກ້ອງຝັ່ງອັນເຮືອນເຈົ້າສາວກ່ອນພີ່ນ້ອງນີ້ ບ້ານລະຕຶບ ອວຍກ້ອງຝັ່ງເຮືອນເຈົ້າສາວ. ຊິພະຍາຍາມເກັບພາບໃຫ້ພີ່ນ້ອງໄດ້ເຫັນ ອີກໜຶ່ງຈຸດ ງານແຕ່ງງານ ງານກິນດອງ ເຜົ່າບຣູ. ມື້ນີ້ກໍມາຕິດຕັ້ງເຄື່ອງສຽງວົງເກົ່າ ທອງມິວສິກ ເດີນທາງມານີ້ສີ່ຫ້າຄົນ ຄົນໜຶ່ງກໍຄືຢູ່ພະລອງພຸ້ນແຫຼະນີ້ ຕິດກັບໂຮງຮຽນເດ້ ທາງນັ້ນເປັນໂຮງຮຽນ ໂຮງຮຽນຂອງໝູ່ບ້ານລະຕຶບ ບ້ານທີ່ສາລີເຄີຍຖ່າຍທຳຄລິບ ແລ້ວກໍເຄີຍຖ່າຍທຳ ສຳລັບສອງສາມທິດຫຼັງກໍຖ່າຍໃຫ້ພີ່ນ້ອງໄດ້ເຫັນ. ອະນຸຍາດໄປກ່ອນບາດນີ້. ນີ້ທາງເຄື່ອງສຽງ ຕໍ່ໄຟ ຕໍ່ໄຟຕໍ່ນັ້ນແລ້ວເປັນທີ່ຮຽບຮ້ອຍ ເຄື່ອງປຸງກໍຕໍ່ແລ້ວເປັນທີ່ຮຽບຮ້ອຍ ແລ້ວກໍຝັງຕູ້ບາດນີ້. ດຽວໄປເບິ່ງຝັ່ງຕູ້ກ່ອນ ທີມງານກຳລັງຕໍ່ສາຍແຈັກ ໄຟແສງສີກໍເນັ່ງປະດັບປະດາ. ເອົ້າ ບາດນີ້ສາວໆເພິ່ນ ນ້ອງໆກຳລັງຢູ່ໃນອີ່ຫຍັງອັນນີ້ອ້າຍ ມາພໍ້ໃນບ້ານລະຕຶບຄລິບນີ້. ອັນນີ້ສາວໆກຳລັງເຮັດຫຍັງອັນນີ້? ກຳລັງກຽມຕົວ. ກຽມອີ່ຫຍັງເນາະບາດນີ້ ແບບນີ້ ໂດດບໍ່? ກຽມແບບວ່າຜູກຄໍຕໍ່ແຂນເດ້. ໂຕນີ້ເປັນພາບລັກລະຫວ່າງສະຖານທີ່ຖ່າຍຮູບເນາະ. ໂອ້ ບາງງານບໍ່ມີໂຕນີ້ ເຂົາສ້າງຂຶ້ນມາ ເຮັດຂຶ້ນມາ ຍັງແຂງ ສາຍແຈັກສີແດງບວກ ນີ້ເດ້ ຊຸດເກົ່າ. ສາລີບໍ່ຣີວິວເຄື່ອງສຽງກັນແລະກັນ ໃຫ້ພີ່ນ້ອງໄດ້ເຫັນຊຸດເກົ່າ ບໍ່ປ່ຽນຫຍັງ ປົກກະຕິທຸກຢ່າງ. ນີ້ຄືທີມງານນ້ອງໆ ຫຼືວ່າຈຸດເຈົ້າພາບເຮືອນຝ່າຍຍິງ. ດຽວຕອນກາງຄືນພຸ້ນແຫຼະ ຊິໄດ້ເກັບພາບລາຍລະອຽດໄປນຳ. ອັນນີ້ກໍຝັ່ງເຄີຍເດ້ ອັນນີ້ໜ້າຈະແມ່ນທາງເຄີຍຫ້ວຍຈັງ. ໂອ້ຍ ບັດນີ້ນີ້ແຫຼະ ລົດທີມງານເຄື່ອງສຽງ ພະຍາຍາມອວຍກ້ອງໄປອວຍກ້ອງມາ. ນີ້ເຈົ້າພາບ ເຈົ້າພາບຜູ້ນີ້ ພະຍາຍາມ ອັນນີ້ ຕະເມນແມ່ ແມ່ຍາມແມ່ນ ກໍເລີຍເຈົ້າສາວ ກໍໃຫ້ຕາ ໃສ່ ສາລີຖາມພາສາຊົນເຜົ່າ ສາລີຜູ້ນີ້ບໍ່? ຕົວນີ້ນະ ເຈົ້າສາວ ຜູ້ນີ້ຄືເຈົ້າສາວພີ່ນ້ອງ ຜູ້ປິ່ນຫຼັງໃສ່ນີ້. ເຈົ້າບ່າວນີ້ມາແລ້ວບໍ່? ເຈົ້າບ່າວນີ້ ຕອນນີ້ມາແລ້ວຍັງບໍ່? ອັນນີ້ມີແຕ່ຜູ້ໃຫຍ່ທາງເຈົ້າບ່າວເນາະ. ເຈົ້າເປັນ ເຈົ້າກັບລາວຜູ້ໃດເອື້ອຍຜູ້ໃດນ້ອງ? ເອື້ອຍເຈົ້ານ້ອງ. ເອົາ ອັນນີ້ຢູ່ໃນສະຖານທີ່ຕິດຕັ້ງຢູ່. ອັນນີ້ກໍຕໍ່ສາຍແຈັກສາຍນັ້ນ ຖືກຈະບໍ່ແມ່ງ? ບວກລົບຖືກຢູ່ເນາະ. ເອົາ ອັນນີ້ຜູ້ສາວ ຫຼືວ່ານ້ອງໆໃນໝູ່ບ້ານ ມື້ແລງນີ້ຟ້ອນລຳວົງແລ້ວບັດນີ້. ພີ່ນ້ອງ ເອົາ ໄດ້ເຫັນນຳກັນອີກໜຶ່ງຄລິບ ໜຶ່ງບັນຍາກາດງານກິນດອງ. ນີ້ ບັດນີ້ອວຍກ້ອງຝັ່ງດ້ານຫຼັງ. ຕອນນີ້ນີ້ກຳລັງຕໍ່ໄຟຕໍ່ນັ້ນເດ້ ທາງດ້ານຫຼັງນີ້ ສາລີຊິຍ່າງລອບໆ ເກັບພາບໃຫ້ພີ່ໃຫ້ນ້ອງໄດ້ຊົມ ໃນຊ່ວງທີ່ໜ້າຈະຢູ່ໃນ 3 ໂມງນະ 3 ໂມງຕອນນີ້ 3 ໂມງ ຢູ່ໃນຂັ້ນຕອນທຳອາຫານ ດຳເນີນການເພື່ອຕ້ອນຮັບແຂກທີ່ມາຮ່ວມໃນງານ. ສ່ວນຫຼາຍເຂົາຫຼິ້ນງານດອງງານແຕ່ງນີ້ ຫຼິ້ນແບບຊ່ວງກາງຄືນນະພີ່ນ້ອງນະ ຫຼິ້ນກັນຟ້ອນກັນໃນຊ່ວງກາງຄືນ. ຖ້າວ່າເປັນມື້ອື່ນນີ້ກໍຈະຄືມື້ທີ່ວ່າເຂົາສົ່ງເຈົ້າສາວໄປທີ່ບ້ານຂອງເຈົ້າບ່າວ. ສາລີກໍເຫັນມາຫຼາຍໆຈຸດຫຼາຍບ່ອນໃນແບບນັ້ນ. ນະ ໝູ່ບ້ານນີ້ກໍໜ້າຈະຄືກັນ ແລະ ຄ້າຍກັນ. ນີ້ເດ້ ສະຖານທີ່ເພິ່ນເຮັດຢູ່ເຮັດກິນ ເພິ່ນເຮັດຕົວນີ້ຂຶ້ນມາ ສ້າງຂຶ້ນມາ ເພື່ອຫຼົບແດດຫຼົບຝົນ ຖ້າວ່າມີຝົນ. ແຕ່ວ່າຍາມນີ້ບໍ່ມີຝົນ ກະຫຼົບແດດ. ອັນນີ້ເຂົ້າບຸກທາງດ້ານຫຼັງເຮືອນຄົວ ພີ່ນ້ອງເນາະ. ສະຖານທີ່ຈຸດນີ້ ໃຫ້ພີ່ໃຫ້ນ້ອງ ໃຫ້ FC ໄດ້ຊົມອີກໜຶ່ງຄລິບ ງານກິນດອງ ບັນຍາກາດ. ອັນນີ້ເຕົາໄຟ ເພິ່ນຂຸດເຂົ້າມາເພື່ອເຮັດບ່ອນອັນ ຢ່າງເຊັ່ນຄົວອາຫານ ທຳອາຫານຕ່າງໆນະ. ນີ້ສັງເກດວ່າໝໍ້ໃຫຍ່ນີ້ ບ້ານນີ້ກວ້າງໄປພຸ້ນພີ່ນ້ອງ ບ້ານໃຫຍ່ຢູ່ທາງພຸ້ນນະ. ສາລີເຄີຍຖ່າຍໃນຄລິບທີມງານຂອງສາວນ້ອຍແກ້ວໃສ ໄອລີ ອາຈານລີເພິ່ນ. ນີ້ເດ້ ຕົ້ມອາຫານຢູ່ທາງນີ້. ອັນນີ້ໜ້າຈະແມ່ນສັດໃຫຍ່ ງົວບໍ ເພິ່ນໜ້າຈະກິນໃນຊ່ວງກາງຄືນນະ ໜ້າຈະແມ່ນສັດໃຫຍ່. ອັນນີ້ກໍແມ່ນໝົດໃນໝໍ້ໃຫຍ່ນີ້ ເພິ່ນຕົ້ມກັນຢູ່ ງົວ ເປັນອາຫານສຸກ ອາຫານຫຼາຍສາລະພັດນັ້ນແຫຼະ ອາຫານດິບ. ອັນນີ້ກໍທາງທີມງານເອື້ອຍໆ ມື້ແລງເພິ່ນກໍໜ້າຈະໄດ້ຟ້ອນ ຈັດລ້ອມແມ່ຄົວຕ່າງໆ ກໍກຸ່ມນີ້ລະພີ່ນ້ອງເນາະ. ບໍ່ວ່າຈະເປັນເອື້ອຍໆ ນ້ອງໆ ອັນນີ້ທາງຝ່າຍຜູ້ຊາຍບັດນີ້ ນີ້ ຊຸນລະມຸນລົມວຽກໃນຈຸດສະຖານທີ່ສັດໃຫຍ່ ຈຸດເຮັດຢູ່ເຮັດກິນອາຫານງົວ ສັດໃຫຍ່ ພີ່ນ້ອງເນາະ. ບັດນີ້ ນີ້ແຫຼະ ມຸງອ້ອມຮອບດ້ວຍຜ້າບັດ ປົກດ້ວຍຜ້າບັດ ນີ້ແຫຼະ ປະມານນີ້ແຫຼະພີ່ນ້ອງ. ສາລີຈະບໍ່ເຂົ້າໄປຖ່າຍຈົນເກີນໄປນະ. ຄລິບທີ່ສາລີເຄີຍບຸກບ່ອນສະຖານທີ່ເຮັດຢູ່ເຮັດກິນນີ້ ກ່ຽວກັບພາບ ກ່ຽວກັບອັນແດງໆ ຢ່າງເຊັ່ນເນື້ອຊີ້ນຕ່າງໆ ນີ້ຈະຕິດເລື່ອງ ເປັນລະບຽບຂອງອີກແບບໜຶ່ງຂອງຢູທູບ. ນີ້ເຂົາລົມວຽກກັນຢູ່ບັດນີ້. ເອົາ ຈຸດນີ້ ສາລີຍ່າງມາທາງນີ້ກ່ອນ ຍ່າງລອບໆສະຖານທີ່ເຮືອນຄົວຂອງເຈົ້າສາວ ພີ່ນ້ອງເນາະ. ອັນນີ້ກໍເອົາ ບັດນີ້ເຈີລົດອີທອກອີແຕນໄຖນາ ບັດນີ້ ໂອ້ຍ ມາຂາຍເຄື່ອງອີກແລ້ວຈຸດນີ້. ໂອ້ຍ ມາແຕ່ບ້ານໃດເນາະບາດນີ້. ນີ້ເດ້ ຄັນແນມມາທາງນີ້ຈະອ້ອມຮອບດ້ວຍຜ້າບັດ. ຫຼັງຈາກທີ່ແລ້ວງານດອງແລ້ວ ເຂົາຈະຮື້ຖິ້ມໂຕນີ້ ຫຼືວ່າມ້າງອອກ. ສະຖານທີ່ເຮັດຢູ່ເຮັດກິນສຳລອງຊົ່ວຄາວໃນຊ່ວງທີ່ມີງານແຕ່ງ. ອັນນີ້ ປ້າ ມາແຕ່ບ້ານໃດນີ້ ບັດນີ້ຄືບໍ່ເຄີຍເຫັນອ້າຍ. ສະບາຍດີ. ສະບາຍດີ. ບໍ່ ແຕ່ກີ້ຄືບໍ່ເຄີຍເຫັນອ້າຍ ຢູ່ບ້ານໃດ? ຂ້ອຍຢູ່ບ້ານໂນນຍາງ. ເອົ້າ ຂ້າກໍມາຂາຍຄັ້ງແລກບໍ່ນີ້ນະ? ພີ່ນ້ອງກັນບໍ່? ບໍ່ແມ່ນຕິ? ບໍ່. ປົກກະຕິຂ້ອຍມາຂາຍແຕ່ກາງເວັນ ອັນນີ້ເຂົາບອກວ່າງານກາງຄືນກໍໄດ້. ຂ້ອຍຢູ່ບ້ານຫ້ວຍໄກ່ຂ້ອຍ ມາເປີດຕູ້ແລ້ວກໍອັນນີ້ແຫຼະ. ອັນນີ້ມັນຫຍັງຄືວ່າໝາກເຜັດ ຄືວ່ານ້ຳອັນຫຍັງອັນນີ້ ຕຸກອີຫຍັງອັນນີ້? ຕຸກນ້ຳ. ມັນເປັນໂອລ້ຽງຫຼືຫຍັງນີ້? ນ້ຳຊື່ໆນີ້. ນ້ຳກາເຟ ນ້ຳອັນນັ້ນ. ກໍຄືຂາຍອັນນັ້ນເດ້ນີ້ເນາະ ເຂົ້າປຸ້ນອີຫຍັງນີ້ແມ່ນມັນເນາະ. ມື້ແລງ ແຕ່ວ່າກໍໄດ້ຢູ່ສະຖານທີ່ຈຸດນີ້ ບໍ່ເຄີຍເຫັນ ແປກ ບໍ່ແມ່ນຄົນແຖວນີ້ກ່ອນ. ຂ້ອຍກໍນີ້ແຫຼະ ຖ່າຍວິດີໂອໄປນຳຫຼາຍໆຢ່າງ ເປີດເຄື່ອງສຽງໄປນຳ ຕໍ່ເລື້ອຍໆ. ອັນນີ້ກໍອອກແຕ່ພໍ່ລອງ. ເອົາ ເພິ່ນຂາຍເຂົ້າໜົມເຂົ້າຕົ້ມຫຼາຍໆຢ່າງພີ່ນ້ອງ. ດຽວອວຍຝັ່ງນີ້ກ່ອນບັດນີ້ ຝັ່ງໂຕະເຕັນ. ບັດນີ້ສະຖານທີ່ລຳວົງມື້ແລງ ຄົນນີ້ເລີ່ມມາຫຼາຍແລ້ວ ເນື່ອງຈາກວ່າທາງເຄີຍມາ. ແຕ່ວ່າສ່ວນຫຼາຍນີ້ເຕັນນີ້ ສັງເກດເຕັນນີ້ພີ່ນ້ອງ ເຕັນກໍມີຢູ່ສອງຊຸດ. ງານແຕ່ລະງານນະ ສາລີເຄີຍເຫັນປະມານນີ້ລະ ປະມານສອງຊຸດນີ້ລະ. ສ່ວນຫຼາຍເຂົາບໍ່ເອົາຫຼາຍ. ການຕັ້ງເຄື່ອງສຽງ ການຕິດຕັ້ງລະບົບເຄື່ອງສຽງນີ້ ມັນຈະມີຄອມເມັນ FC ຫຼືວ່າບາງທ່ານທາງຝັ່ງໄທເພິ່ນແນະນຳ ກໍຖືວ່າເປັນສິ່ງທີ່ດີງາມ. ອັນນີ້ເຖົ້າເພິ່ນຂາຍເຄື່ອງອີກແລ້ວນີ້ ເຈີກັນອີກແລ້ວ ໃນບ້ານຈັດອາປອກ ຈັດສັນນາຜູ້ເລັກ ກໍເຈີເຖົ້າເພິ່ນນີ້ລະນີ້ ຂາຍເຄື່ອງ ເພິ່ນລຽນກັນແບບນີ້ເລີຍ. ເພິ່ນນີ້ຢູ່ບ້ານບວງນະພີ່ນ້ອງນະ ບ້ານບວງຫ່າງຈາກຈຸດນີ້ໜ້າຈະຢູ່ໃນ 2 ຫຼື 2 ກິໂລນີ້ລະ. ຜ່ານເຖົ້າເພິ່ນ ເຂດເສັ້ນທາງຖະໜົນເລກ 9. ເອົາ ບາດນີ້ເກັບພາບຫຼາຍໆຢ່າງ. ອັນນີ້ນ້ອງໆເພິ່ນກຳລັງຂຸດ ໜ້າຈະຝັງກົກກ້ວຍ ສະຖານທີ່ຟ້ອນລຳວົງມື້ແລງ ກໍຈະຟ້ອນອ້ອມນະ. ສາລີເຄີຍເຫັນມານີ້ ຫຼາຍໝູ່ບ້ານທີ່ມີຕົ້ນກ້ວຍຢູ່ໃນກາງວົງໜ້າເວທີ. ພູດເຖິງເລື່ອງ ເວົ້າເລື່ອງຕູ້ ຫຼາຍທ່ານຄອມເມັນເລື່ອງຕູ້ເຂົ້າມາວ່າ ແນະນຳໃໝ່ສາລີນີ້ ບາງທ່ານເພິ່ນກໍແນະນຳມາດີນະພີ່ນ້ອງນະ ແຕ່ວ່າສາລີກໍພະຍາຍາມມາແລ້ວ. ອັນນີ້ຄືທີມງານຂອງໝູ່ເພື່ອນສາລີ ບໍ່ແມ່ນຂອງສາລີເປັນຂອງສ່ວນຕົວ ສຳລັບເຄື່ອງສຽງ ໃຫ້ພີ່ນ້ອງເຂົ້າໃຈນຳກັນ. ການຕັ້ງ ບາງທ່ານນີ້ຈະໃຫ້ສຽງກາງນີ້ແຂວນເທິງ ມັນກໍຍາກ. ຄັນວ່າສະຖານທີ່ໃນຈຸດນີ້ກໍເດີ່ນກວ້າງ ສະຖານທີ່ກວ້າງຂວາງ ກໍຖືວ່າໜ້າຈະຕັ້ງໄດ້ຢູ່ ໃນລັກສະນະທີ່ພີ່ໆເພິ່ນ ຫຼືວ່າອ້າຍໆບາງທ່ານທາງຝັ່ງໄທເພິ່ນແນະນຳມາ. ແຕ່ວ່າບາງໝູ່ບ້ານມັນຈະມີຕົ້ນໄມ້ຕົ້ນອີ່ຫຍັງຫຼາຍໆສາລະພັດນະ ບໍ່ສາມາດຈະຕັ້ງໄດ້. ສ່ວນຫຼາຍຈະນິຍົມຕັ້ງໃນລັກສະນະນີ້ແຫຼະ ຝັ່ງລາວ. ແຕ່ຖ້າວ່າແຍກສອງຈຸດນີ້ກໍແຍກໃຫຍ່ຢູ່ ແຕ່ວ່າຕູ້ຕ່າງສູດ. ປ່ອຍສັນຍານສຽງແລ້ວບັດນີ້. ເອົາ ສາລີ ເອົາປະມານນີ້ກ່ອນພີ່ນ້ອງ. ປ່ອຍສັນຍານສຽງລິຂະສິດບັດນີ້. ບຶງ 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 ເບດເຂົ້າມາແລ້ວ. ເອົາ ຕອນນີ້ທັງຜູ້ແສຜູ້ສາວບ້ານລາດດົກວ່າຊັ້ນເນາະ ເອົາທັງໝູ່ເຈົ້າບ່າວວ່າຊັ້ນ ຫຼືວ່າໝູ່ເຈົ້າສາວ ມີຢູ່ບໍ່ທັງໝູ່ເຈົ້າສາວເຮົາກະຍັບໃຫຍ່ໃສ່ຊ່ວຍກັນເຂົ້າມາ. ເຈົ້າສາວ ຄັນບໍ່ມີກະຊິເປີດເພງເລີຍເນາະ ເອົາໄປເປັນການຊັກສາເສຍເວລາເນາະ. ເຈົ້າສາວກຳລັງຊິອອກຟ້ອນ ຫຼາຍຢູ່ເດ້ພີ່ນ້ອງເອີຍ ຮອບປະຖົມມະເລີກ. ສົງໄສເພິ່ນຍັງກິນເຫຼົ້າກິນເບຍບໍ່ ຫຼືວ່າແນວໃດ? ຈັດມາໂລດເນາະ ເລືອກເອົາມັກຜູ້ໃດວ່າຊັ້ນ. ຜູ້ແສຜູ້ສາວມີຫຼາຍຢູ່ວ່າຊັ້ນເນາະ. ຜູ້ສາວຍັງຫຼາຍຢູ່ເດີ ທັງຜູ້ບ່າວເດີ. ເອົາ ເຈົ້າສາວເພິ່ນວ່າຂໍເພງເດັ່ນແດ່ວ່າຊັ້ນເນາະ. ພາບບັນຍາກາດຮອບປະຖົມມະເລີກໃນຈຸດນີ້ ເວລາໜ້າຈະຢູ່ໃນ 8 ໂມງຕອນນີ້. ຮອບປະຖົມມະເລີກ ເຈົ້າບ່າວຢູ່ທີ່ບ້ານຫ້ວຍຈັງ ເຈົ້າສາວຢູ່ທີ່ບ້ານລາດຕຶບ. ຕໍ່ເພງທີສອງບັດນີ້. ບັນຍາກາດຕອນກາງຄືນພີ່ນ້ອງ ຫຼັງຈາກຈຸດນັ້ນ ຟ້ອນຮອບລຳວົງ ແລະ ຂາຍເຄື່ອງ ບາດນີ້ຊິເກັບພາບໃຫ້ພີ່ນ້ອງໄດ້ເຫັນຂັ້ນຕອນໃນຈຸດນີ້ ຫຼາຍໆຢ່າງໄປນຳ. ເອົາ ເຊີນເດີພໍ່ອຳເດີ ຂໍປະຊາສຳພັນໃນທາງພໍ່ອຳກໍໄດ້ເນາະ. ຕະຫຼາດຕາລີເພິ່ນຂາຍ ອັນນີ້ໝາກສາລີເພິ່ນຂາຍລຽນກັນແບບນີ້ເລີຍນະ. ເຈົ້າພາບໃນທີ່ນີ້ ແລະກະຊິມີອີກທັງ ຮອບລວມ ຂາຍຈາມ ຂາຍປີ້ງ ເຄື່ອງຂອງນີ້ແຫຼະ ຂອງຢູ່ຂອງກິນຫຼາຍໆຮ້ານໃນຈຸດນີ້. ຝັ່ງນີ້ກໍວາງຂາຍໃນແບບນີ້ເລີຍ. ຈາກໃນຮອບທີສອງຊຸດນີ້ ແລ້ວກໍນອກຈາກນັ້ນກໍຖືວ່າເປັນໄປໄດ້ກໍຈັດ ຄົນລະຄົນ ມັນຄົນລະບາດ ມັນຄົນລະຢ່າງກັນ ພີ່ນ້ອງ ຕາມບໍ່ສົກວ່າຊັ້ນ. ເປັນຮັກອາຍຮັບໄດ້ວ່າຊັ້ນ. ໂອ້ຍ ນ້ອງຊິເປັນພໍ່ຮັກ ນ້ອງຊິເປັນແມ່ຮັກ ອາຍບໍ່ເຄີຍເວົ້າເລື່ອງອະດີດ. ໄດ້ລູກ ໄດ້ລູກໜຶ່ງ ໂອ້ຍ ອາຍບໍ່ເຄວ່າຊັ້ນ. ນຳບໍ່ເຈີຄືຕະປັກເຊ ໄດ້ລູກຜູ້ໜຶ່ງຢູ່ກໍດີ. ຫຍອກກັນໄດ້ເດີພີ່ນ້ອງເດີ. ເຂົາບໍ່ໄດ້ຫຍອກ ບໍ່ໄດ້ຕົບຫົວ ບໍ່ໄດ້ເອົາຕົບຫົວ ເຂົາບໍ່ໄດ້ອາບນ້ຳ ຄືເພິ່ນວ່າ. ເອົາ ບໍ່ບອກໃຜກໍແລ້ວກັນ ພີ່ນ້ອງ ຈະຂາວຢູ່ເນາະ ໄອ້ຕາໂຄສົກເນາະ. ເຈົ້າ ເອົາ ເພິ່ນວ່າທັງເຈົ້າພາບເນາະ ເພິ່ນ ທັງນາງສາວອາໂກ ນາງສາວອາບານ ສີ່ນາງສາວບໍ່? ເຈົ້າ ຈັດຮອບໄລຍະຫ່າງຈາກຕູ້ໂຄສົກ ໜ້າຈະຢູ່ໃນ 10 ກວ່າແມັດ ປະມານ 16 15 ແມັດນີ້ລະ. ຄົບແລ້ວບັດນີ້ ເອົາມອບໃຫ້ອີກ ບໍ່ຕ້ອງໄປບັດນີ້. ຕູ້ຢູ່ຝັ່ງພຸ້ນ ຕູ້ພີ່ນ້ອງ ໂຄສົກຢູ່ຝັ່ງນີ້ບັດນີ້. ລະບົບຕວດສອບສຽງບັດນີ້. ເອົາຢູ່ ເຈົ້າ ໂອເຄ ເອົາມອບໃຫ້ທັງທ່ານໄຣ ແລ້ວກໍຈັດໃຫ້ທັງທ່ານສົມໃຈ. ເຈົ້າ ຕໍ່ໄປເດ້ວ່າຊັ້ນ ທ່ານອາວິວນີ້ ທ່ານອາວິວໄດ້ອອກໄປແລ້ວບໍ່? ເຈົ້າສາວກຳລັງຂຶ້ນລົດນີ້ແຫຼະ ທາງໜ້ານີ້ລະ ກຳລັງຊິຂຶ້ນລົດເມືອບ້ານເດ້ ອັນນີ້ເດ້. ໂອ້ຍ ພີ່ນ້ອງ ໜ້າເວທີຟ້ອນລຳວົງກັນເດ້ ຕາມເບິ່ງນີ້ແມ່ນລະນີ້. ນີ້ ເອົາ ບັດນີ້ ເອົາ ຜູ້ ຜູ້ສາວສະໜຸກໄປ ຜູ້ສາວຂໍໄປ ໃຫ້ຢູ່ດີມີແຮງ ໃຫ້ຢູ່ໝັ້ນຂວັນຍືນ ຄວາມສຸກຈະຊ່ວຍ ຄວາມໄຂ່ຈາສຸທີ ປາດຖະໜາສິ່ງໃດຂໍໃຫ້ໄດ້ດັ່ງສົມປາດຖະໜາ ແລະກຳລັງໃຈໃຫ້ຕິດກຳລັງ ມາແຕ່ເວີເລີຍ ເມເປີດລະບຶມບຶມ ມັນຍັງຈະໄປເອົາອັນລະເລັງຊະລະ ກໍເບະເລັງໄປຊ່ອງເນາະ. ສະເຫຼີມສະຫຼອງ ທີ່ແມ່ນທີ່ອີ ທີ່ອີເບິ່ງລົດເຂົາ. ແຕ່ຜົວກໍຂີ້ລືມ. ລຸ ເບິ່ງ ກວາຍເຈາະອະໄລ ກວາຍໄດ້ດີ. ໄດ້ ທາງນັ້ນນະ ເປັນຈັ່ງໃດ? ລະບົບເຄື່ອງສຽງເຮົາເປັນຈັ່ງໃດ? ເວລາພໍດີເມືອເນາະ. ໂອ້ຍ ບໍ່ໄດ້. ອ້າວ ພີ່ນ້ອງ ບັດນີ້ ສາລີເປີດຄລິບໃນຈຸດນີ້ ຕັດພາບມາຈຸດນີ້ກໍຄືເຂດບ້ານ ແລະ ເຮືອນແລ້ວ. ທາງຫຼັງນີ້ຄືບ້ານ ແລະ ເຮືອນສາລີ. ເລື່ອງລາວທີ່ສາລີຖ່າຍທຳໃນຈຸດນັ້ນກໍຄືງານດອງບ້ານລາວຕຶບ ແຕ່ກໍເກັບພາບໄດ້ບາງສ່ວນບາງຕອນ ໃຫ້ FC ໃຫ້ພີ່ນ້ອງຜູ້ທີ່ເຂົ້າມາຕິດຕາມຫັ້ນແຫຼະພີ່ນ້ອງເນາະ ບໍ່ວ່າຈະເປັນຄົນເກົ່າຄົນໃໝ່ ຈັ່ງໃດກໍຂອບຄຸນ ຂອບອົກຂອບໃຈຫຼາຍໆ ທຸກໆຄົນ ແລ້ວກໍທຸກໆທ່ານ ບໍ່ວ່າຈະເປັນຝັ່ງລາວຝັ່ງໄທ ສ່ວນຫຼາຍລະຝັ່ງໄທທີ່ໄດ້ຊົມຄລິບ. ເອົາເປັນວ່າຄລິບນີ້ ສາລີນີ້ຊິປິດຄລິບນີ້ປະມານນີ້ລະ. ນີ້ຄືຂັ້ນຕອນສຸດທ້າຍຄລິບ ຫຼື ຊ່ວງທ້າຍຄລິບທີ່ສາລີມາເລົ່າສູ່ຟັງໃຫ້ປະມານນີ້. ຄລິບຫຼັງເປັນເຂດບ້ານພະລອງ ແລະ ຕໍ່ໄປນີ້ທາງພະລອງນີ້ຊິມີທີມງານເຄື່ອງສຽງທີ່ໄປນຳກັນນະ ຢູ່ພຸ້ນແລ້ວ ຊິຕົກແຕ່ງຮີດຄອງປະເພນີງານດອງນີ້ ຍັງອີກບໍ່ດົນນະພີ່ນ້ອງ ຊິກັບໄປທາງພຸ້ນອີກ. ແຕ່ວ່າໃນງານລາວຕຶບນີ້ກໍຄືສາລີຖ່າຍບ້ານລາວຕຶບໃນຄລິບນີ້ນີ້ ກໍເປັນຂັ້ນຕອນສົ່ງເຈົ້າສາວໄດ໋. ພາບສຸດທ້າຍທ້າຍສຸດນັ້ນກໍຄືສົ່ງເຈົ້າສາວໄປທີ່ບ້ານຂອງເຈົ້າບ່າວນັ້ນລະ ງານກິນດອງພີ່ນ້ອງ ສາລີເຄີຍເຫັນມາຫຼາຍຈຸດ. ສຳລັບຝັ່ງເຈົ້າບ່າວນີ້ກໍໜ້າຈະມີການກິນງົວກິນ ແຕ່ທີ່ແນ່ໆນີ້ກິນໄກ່ກິນໝູແນ່ນອນ ຮີດຄອງປະເພນີເດ້ພີ່ນ້ອງນະ. ສາລີເປັນຫວັດພ້ອມ ເປັນຫວັດ ຄໍກະແຫບ ແລ້ວກະຫຼາຍໆຢ່າງນະ ປາກນີ້ກະບາດ ຂ້າງໃນໝົດນີ້ບາດ ກິນຢາອຳປີຢູ່ແລ້ວ. ເອົາເປັນວ່າປະມານນີ້ພີ່ນ້ອງ ລໍລຸ້ນໂອກາດໜ້າ ຄລິບມື້ໜ້າວ່າຊິມີເລື່ອງລາວແບບໃດຈຸດໃດ ໃຫ້ພີ່ນ້ອງໄດ້ຊົມມາຝາກມາຕ້ອນອີກກັນໃໝ່ໂອກາດໜ້າພີ່ນ້ອງ. ຄລິບນີ້ເອົາປະມານນີ້ ຂອບຄຸນຫຼາຍໆ.